ມື້ນີ້ມາຫຼິ້ນນຳບ່າວມຸກດາ ທອງສີວິໄຊ ເພິ່ນຊິກະກຽມລົງໄປພາກສະໜາມ ນຸ່ງເສື້ອ ເອີຍ ເສື້ອລາຍ ເສື້ອລາຍ ພາກສະໜາມຕ້ອງນຸ່ງເສື້ອລາຍ ພາກສະໜາມ ກະສິກຳຢູ່ ເຂົາມັກເສື້ອທະຫານ. ຍິ້ມເບິ່ງດູເຮີ້ຍ ຈັກບາດ ເຂົາເວົ້າວ່າມຶງຍິ້ມແລ້ວມຶງມີສະເໜ່ເຮີ້ຍ ຍິ້ມເບິ່ງດູຈັກບາດ ເຂົາວ່າຍິ້ມມີສະເໜ່. ໂອ້ ຄັກເລີຍເຮີ້ຍ ປານໃດຊິໄປອັນໃສ່ແຂ້ວຫາ ເຮີ້ຍ ເມຍໃຫ້ໄປໃສ່ແຂ້ວຢູ່ ບໍ່ໃສ່ ປ້າເອົາອັນນີ້ມາໃສ່ເປັນຫຍັງ ບໍ່ ດູດີກວ່າເນາະ ກິນເຂົ້າກໍສະບາຍເນາະ ບໍ່ໄດ້ຈີມເນາະ ບໍ່ໄດ້ຈີມແຂ້ວເນາະ ມັນຢາຮັກສານະ ວ່າ ປະດັບແຂ້ວມັນຍັງຮັກສານະ ໄປໃສ ໄປບຸນຊ່ວງເຮືອປີນີ້ ໄປຫຼິ້ນໃສ ຕາມທຳມະຊາດ ໂອ້ ທຳມະຊາດ ທຳມະຊາດໂພດ ຫ່າງຢູ່. ແຂ້ວມັນ ໄປຊ່ວງເຮືອໄປຫຼິ້ນໃສເຮີ້ຍ ໄປຫຼິ້ນໃສກໍເມືອງນາກາຍນະ ເພາະວ່າພາຍຸບົວລອຍເຂົ້າມາ ມຶງຍັງຊິໄປຢູ່ບໍ່? ເອີ ວິດແລ້ວ ບົວລອຍໝົດມື້ນີ້ແລ້ວ ອ້າວ ບົວລອຍໝົດແລ້ວ ວັນທີ 30 30 ເຈົ້າ ບົວອື່ນນຳມາ ບໍ່ແມ່ນບົວລອຍ ບົວອື່ນມາ ໂອ້ ເປັນໄດເວລາເວົ້າບໍ່ອ້າປາກເລີຍ ເປັນໄດ? ເປັນໄດດຽວນີ້? ໂອ້ຍ ເປັນໄດເວົ້າຈັ່ງບໍ່ອ້າປາກແຮງ? ເຫັນແຂ້ວ ແຂ້ວງາມຢູ່ ເຫັນແຂ້ວງາມ ໂອ້ ເມຍຊິໃຫ້ໃສ່ໃຫ້ຢູ່ແຂ້ວ ເປັນຫຍັງຈະບໍ່ຢາກໃສ່? ຢ້ານຜົວຫຼໍ່ບໍ? ຮັກສານະ ໂອ້ ໃສ່ໝົດເລີຍ ດຽວໃສ່ໝົດຂວນເລີຍ ໃສ່ມັນຫ້າງໝົດບໍ່ມື ຈີມໃສ່ໝົດບໍ່ ໄດ້ຖອນຖິ້ມໝົດເດ້ ເຂົາເວົ້າໄດ໋ ຫ່າງໆ ມື້ນີ້ ຖອນຖິ້ມມາໃສ່ໝົດອັນນັ້ນເລີຍແຫຼະ ໃສ່ໝົດຫວີເລີຍບໍ? ໝົດຫວີເລີຍ ໝົດອັນນັ້ນເລີຍ ອໍ ຄັນໃສ່ໝົດຫວີເລີຍ ແຕ່ຊິຫຼໍ່ເນາະ ແມ່ນນົມໝົດອາຍຸບໍ? ທຳມະຊາດນີ້ນະ ເຂົາເວົ້າວ່າ ມຶງດູດນົມໝົດອາຍຸບໍ? ໃຫ້ມັນຢູ່ຕາມທຳມະຊາດ ໂອ້ ທຳມະຊາດ ທຳມະຊາດໂພດ ບໍ່ແປງບໍ່ຫິມັນເລີຍ ພໍ່ບັກລິວເນາະ ອັນນີ້ເນາະ ຫົວໜ້າຜູ້ບັງຄັບນາຍບ້ານ ບ້ານຫ້ວຍມາໄລ ຜູ້ບັງຄັບແຂວງ ເມຍເພິ່ນລະເປັນນາຍບ້ານ ມີແຕ່ຜູ້ດຽວນີ້ລະເຮັດນາຍບ້ານໄດ້ ໂອ້ ເມຍຈະບໍ່ມີເວລາໃຫ້ເນາະ ນົມແຂ້ວກໍຫ່າງອອກ ຫ່າງອອກ. ທ່ານມຸກດາ ທອງສີວິໄຊລະເວີຍ ຖືກບໍ່? ທອງວິໄຊ ທອງວິໄຊເນາະ ມຸກດາ ທອງວິໄຊ ຮອງອັນຫົວໜ້າຂະແໜງປູກຝັງ ຂະແໜງ ໜ່ວຍງານ ໜ່ວຍງານເນາະ ແມ່ນຂະແໜງ ແຂວງໝົດເລີຍ ຂະແໜງໝົດເລີຍ ຂະແໜງ ບໍ່? ໂອ້ ຍິ້ມເຮັດແບບຍິ້ມໂຍະໆ ເຍະໆ ເນາະເວີຍ. ເອົາ ສ່ຳນີ້ກ່ອນ ສຳພາດເພິ່ນ ພີ່ນ້ອງເອີຍ ມາສຳພາດເພິ່ນ ຕົວຕຶງແລ້ວນີ້ ຕົວຕຶງຫ້ອງການແລ້ວນີ້.